ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ. ເບິ່ງພໍ່ແອກໍຊິເຂົ້າສະຫວັນແລ້ວພີ່ນ້ອງເອີຍ. ເພິ່ນໄປຕັດຜົມມາແລ້ວ ເພິ່ນກໍຊິເຂົ້າສະຫວັນ. ມີແຕ່ເພິ່ນອອກມານະ ໃຫ້ເພິ່ນມາແວ່ຫາອ້ນກ່ອນພີ່ນ້ອງເອີຍ. ບາງທີເພິ່ນວ່າ ບາງທີເພິ່ນໄດ້ຢູ່ເຂົ້າດາວຢູ່ພຸ້ນ ບາງທີກໍຊິບໍ່ໄດ້ຢູ່ ບາງທີກໍຊິມາພີ້ ເພິ່ນວ່າ. ເບິ່ງສະຖານະການກ່ອນ. ພໍ່ມາກໍຍັງບໍ່ໄດ້ເວົ້າອີ່ຫຍັງນະ ອ້ນກັບພີ່ນ້ອງເອີຍ ຍັງບໍ່ໄດ້ເວົ້ານຳພໍ່ ແບບບໍ່ໄດ້ເວົ້າ ບໍ່ໄດ້ລົມອີ່ຫຍັງຫັ້ນນະ. ເພາະວ່າຂ້ອຍກໍອົນວົນນຳເຄື່ອງຂາຍແດ່ພີ່ນ້ອງເອີຍ ວົນນຳຂາຍເຄື່ອງຂາຍຂອງ ລືມຫັ້ນລືມນີ້. ມື້ເຊົ້ານີ້ກໍລືມຊື້ອີ່ຫຍັງເກາະ ສີປະສົມອາຫານ ອອກໄປຊື້ສີປະສົມອາຫານ ກັບມາພັດລືມຊື້ຄຣີມ ກັບອອກໄປຊື້ຄຣີມອີກ ຕອນນັ້ນພັດຊິຂົນເຄື່ອງຂົນຂອງອອກໄປຂາຍອີກ ກໍເລີຍມັນບໍ່ໄດ້ເວົ້າ ເວົ້າໄປ ເວົ້າແລ້ວກໍລຸກໄປນຳ ໄປນຳຫັ້ນນະ ເວົ້າແບບຂາດບັ້ນຂາດຕອນ ເວົ້າບໍ່ສຸດບໍ່ສ່ຽນ. ມີແຕ່ເພິ່ນໄປແລ້ວວຽກແລ້ວງານ ໄປດອງໄປຫຍັງມາພຸ້ນແຫຼະ ໃຫ້ເພິ່ນມານອນຢູ່ພີ້ ພັກຢູ່ພີ້ຈັກສາມສີ່ຄືນບໍ ຄັນວ່າລາວຄິດຮອດລູກຄິດຮອດເມຍ ລາວຢ້ານວ່າລາວຢາກເມືອຫາແມ່ຈີດຫັ້ນນະ. ລາວກໍຫ່ວງພີ່ນ້ອງເອີຍ ຫ່ວງເມຍ ຫ່ວງລູກຫ່ວງຫຼານຫຍັງຫັ້ນແຫຼະ ລາວຈຶ່ງບໍ່ຢາກຢູ່ຫັ້ນນະ ມາແລ້ວກໍຢາກເມືອ ຄັນມາຢູ່ນຳກັນສອງຄົນກໍໄຄແດ່. ໂທ້ ອ້ນກໍຊິໄປເຮັດນຳເຄື່ອງຂາຍນີ້ແຫຼະ ຊິຂົນເຄື່ອງຂົນຂອງອອກໄປ ເພາະວ່າອ້ນກໍອອກໄປຊື້ນ້ຳກ້ອນ ຫາກໍເຂົ້າມານີ້ພີ່ນ້ອງເອີຍ. ຊື້ສີປະສົມອາຫານແດ່ ຊື້ຄຣີມແດ່ພີ່ນ້ອງ. ອ້ນກໍຊື້ນ້ຳກ້ອນ ນ້ຳກ້ອນໝຸ່ນບໍ່ມີ ກໍເລີຍເອົານ້ຳກ້ອນຫຼອດ. ອ້ນກໍໄດ້ກ່ອງໂຟມເດີພີ່ນ້ອງເດີ ກ່ອງໂຟມນີ້ ບ່າວເຕ້ເພິ່ນຊື້ມາໃຫ້ແຕ່ສະຫວັນພຸ້ນແຫຼະ ໃຫ້ເພິ່ນຫາມາຊື້ມາ ເພື່ອຊິໄດ້ນີ້ກໍດົນເຕີບແລ້ວໄດ໋ພີ່ນ້ອງເອີຍ. ອ້ນສັ່ງຕັ້ງແຕ່ຂາຍເຄື່ອງພຸ້ນແຫຼະ ເລື່ອງກ່ອງໂຟມນີ້ຫາກໍຊິໄດ້. ອັນນີ້ກໍລຳລິລຳໄລໄດ໋ນີ້ ຕຳຕີຕຳໄຕ້ໄດ້ຈຶ່ງໄດ້ເນາະພີ່ນ້ອງເນາະ ຄັນບໍ່ຊັ້ນກໍບໍ່ໄດ້. ດຽວອ້ນທຸບນ້ຳກ້ອນ ແລ້ວຊິເອົານ້ຳກ້ອນລົງເຄື່ອງຂາຍ ອ້ນກໍຊິເອົາລົງນີ້ແຫຼະ ໃສ່ນີ້ແຫຼະເນາະພີ່ນ້ອງເນາະ. ດຽວຊິໄປລ້າງກ່ອນພີ່ນ້ອງ. ສະບາຍດີພີ່ນ້ອງໝົດທຸກຄົນເດີ. ມາຂາຍຂອງຄືເກົ່າພີ່ນ້ອງ ມື້ນີ້ກະ ມາ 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 ຂາຍຂອງຄືເກົ່າ ມື້ນີ້ງຽບ ມື້ນີ້ພີ່ນ້ອງ. ເຂົ້າມາລູກ ເຂົ້າມາ ໂນ ໂນ ເຂົ້າມາ ເຂົ້າມາ. ຈິວຈິວ ຈິວຈິວ ມັກແທ້ໆ ຫຼິ້ນໃນກອງຫີນນະ ມັກແທ້ໆ ມັກແທ້. ຂາຍຄືເກົ່າພີ່ນ້ອງເອີຍ. ພວກນ້ອງກໍໄປອັນນັ້ນ ດຽວຊິແລ່ນໄປຊື້ລູກຊີ້ນມາເດີ. ມື້ເຊົ້ານີ້ໂອນໄປ ມື້ເຊົ້ານີ້ພັດມັນບໍ່ມີລູກຊີ້ນແຊບນະ ເພິ່ນປິດຮ້ານ ກໍເລີຍບໍ່ໄດ້ລູກຊີ້ນແຊບມາ ກໍເລີຍບໍ່ເອົາມາຂາຍພີ່ນ້ອງ. ຊິເອົາລູກຊີ້ນແຊບມາຂາຍ. ໂອ້ຍ ສຽງລົດມາແລ້ວ ລົດໂຮງໝໍ ລົດໂຮງໝໍມາ. ບໍ່ເຮັດ ບໍ່ເຮັດ ໂນ ໂນ ບໍ່ເຮັດ ບໍ່ເຮັດ. ເຮັດລູກ ບໍ່ເຮັດ. ຢ່າເຮັດ ອໍໂຕ້ກໍດື້ ດື້ເດີພີ່ນ້ອງເດີ ດື້ຂະໜາດເລີຍ. ບອກບໍ່ໃຫ້ເຮັດ ບໍ່ໃຫ້ເຮັດນີ້ ຍັງເຮັດ. ຈັກໜ້ອຍຊິໄປຮັບເອົາອ້າຍເພິ່ນ ໃຫ້ເພິ່ນເລີກໂຮງຮຽນ ເພິ່ນຍັງບໍ່ທັນໄດ້ເລີກພີ່ນ້ອງເອີຍ. ຍ່າງໄວ້ ເວລາລູກຄ້າມາຊື້ແລ້ວເຮົາກະອຸ່ນໃຫ້ເພິ່ນນຳ. ເຂົ້າມາເດີ ເຂົ້າມາເດີ ຫຸຍໆເດີ ຫຸຍໆເດີ. ເຂົ້າມາເດີ. ແຊບ ອັນນີ້ແຊບກວ່າ ອັນນັ້ນ ນ້ຳອົ່ນເນາະ ນີ້ເນາະ ຂອງນີ້ແຊບກວ່າເນາະ. ອັນນີ້ນ້ອຍເພິ່ນກໍຊື້ອັນນີ້ມາຂາຍພີ່ນ້ອງນີ້ ນະ ເພິ່ນຊື້ອັນກ້ວຍທອດໂຕນີ້ແຫຼະ ມັນບໍ່ມີນ້ຳຕານ ໂຕນີ້ແຫຼະແຊບ. ອັນນີ້ແຫຼະແຊບເນາະ ຖົງ 10 ພັນນີ້ກະ ແຕ່ອັນນັ້ນກຳໄລ 10 ພັນກີບ ບໍ່ໄດ້ຫຼາຍໆດອກ. ຈະເບິ່ງດູພຸ້ນ ລູກຄ້າເຈົ້າ ຫ້ອຍກ່ອນເດີ ຫ້ອຍກ່ອນເດີພີ່ນ້ອງ ຈະເບິ່ງລູກຄ້າເຈົ້າເອົາໄປແລ້ວ ນະ ເອົາໄປ ລູກຄ້າເອົາໄປລະຖົງໜຶ່ງນະ ລູກຄ້າ VIP. ອໍໂຕ້ ປ້າ ບັກສາລີຂ້ອຍນີ້ເນາະ ໄປຫຼອກ ຂ້ອຍກະຊື້ຊ່ອຍ ຂ້ອຍກະຊື້ອັນນ້ຳໃຫ້ຊ່ອຍເພິ່ນນະແກ້ວໜຶ່ງພີ່ນ້ອງ ບັກສາລີກະຖົງໜຶ່ງພີ່ນ້ອງເອີຍ. ເອົາກ້ວຍສາບອີກເດ້ນີ້ ດຽວກ່ອນເນາະ ດຽວໃຈເຢັນໆນີ້ແຫຼະ ໃຈເຢັນ. ເຮັດຂອງກິນສຸກນີ້ ເຮົາຢ້ານບໍ່ໄດ້ຂາຍຊະເນາະ ບໍ່ໄດ້ຂາຍຂອງກິນສຸກ ເຮົາຢ້ານບໍ່ໄດ້ຂາຍ ນອກຈາກເຮັດໄປອັນ ເຮັດແລ້ວເຮົາເອົາໄປແຈກກໍໄດ້ ອັນນັ້ນຢູ່ພີ່ນ້ອງ ຄື ກໍກາຍທາງວັນໆ ວັນໆຢູ່ພີ່ນ້ອງເອີຍ ແຕ່ວ່າມັນ ເພິ່ນ ສົມມຸດວ່າ 50 ຄົນຜ່ານ ກໍຊິມີຢູ່ຜູ້ໜຶ່ງແວະ ເອົາທອງກິນ ເອົາທອງ ຊື້ກິນລະໄດ້ເດ້ ອຸດໜູນກັນໄປ ອຸດໜູນກັນມາເດ້ ສາມໄມ້ກ່ອນ ເອົາແຈ່ວມາທອງ ເອົາແຈ່ວ ເອົາໂລດ ອຸດໜູນກັນໄປກັນມານີ້ແຫຼະພີ່ນ້ອງເອີຍ ເຈົ້າອຸດໜູນຂ້ອຍ ຂ້ອຍອຸດໜູນເຈົ້າ ພີ່ນ້ອງເອີຍ. ເອົ້າ ຍ້າຍໃສ່ກະບໍ່ຄັກ ອັນກ້ອງເພິ່ນນີ້. ນ້ຳອົ້ນຄືບໍ່ອອກມາຫຼິ້ນເນາະ ນ້ຳອົ້ນເນາະ. ອົ້ນ ຄືບໍ່ອອກມາຫຼິ້ນເນາະ. ໂຕຊວນເພິ່ນໂດນນະເນາະ. ກິນສົ້ມເນາະ. ເຮົາຄັນບໍ່ໄດ້ອຶດທາງເລີຍ. ພໍ່ແອເພິ່ນກໍເຂົ້າເມືອເລີຍ ເຂົ້າເມືອແລ້ວພີ່ນ້ອງເອີຍ. ພໍ່ແອກະເຂົ້າເມືອສະຫວັນແຫຼະ ຕົ້ນລູກພໍ່ກໍໄດ້ ລູກປິ່ນເຮັດວຽກ ປິ່ນໜ້າປິ່ນຫຼັງ ລາວກໍອີ່ຕົ້ນ ຕົ້ນລູກ ລູກໄດ້ ກິນປີ້ງຮ້ອນໆນະແຊບ. ແຊບແລ້ວເນາະ ເນາະ ມັນເຢັນແລ້ວບໍ່ຢາກ ເຈົ້າມາແລ້ວມາແວະຫາເຮົາແດ່ເດີວ່າ ມານອນນຳເຮົາແດ່ຈັກສອງສາມຄືນຈຶ່ງເມືອ ເຂົາເຈົ້າຊິເມືອແລ້ວ. ນອນຢາມລູກເນາະ ລາວກໍ ອອກໄປ ອອກໄປ ລົດເຂົ້າມາ ເຂົ້າມາ ເຂົ້າມາ. ເຂົ້າມາລູກ ອຸ້ຍ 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 ໂນ ໂນ ເຮັດລູກ ບໍ່ເຮັດ ໂນ ໂນ ເຂົ້າມາ ຊິມາເອົາຫຍັງດອກ ມາ ມາເອົາດອກເລີຍ. ນ້ຳເຢັນກ່ອນນະ ເນາະ ດອກໃຫ້ມັນເບິດໄປຊະ. ຊີ້ນສາມໄມ້ ອໍໂຕ້ໄປກິນບໍ່ຂາດປາກເລີຍ ໄດ້ກິນເນາະ ອໍໂຕ້ເນາະ. ຈັກໜ້ອຍອ້າຍມາອີກນີ້ ອ້າຍອີກ. ດຽວອ້າຍກັບ ກິນໝົດລູກ ຢາກກໍກິນ. ເອົາເງິນຂາຍກໍບໍ່ໄດ້ ລູກຢາກ ລູກກິນນຳ ນຳແດ່. ກິນຖ່ານໃສ່ກ້ອນໜຶ່ງ ແລ້ວກໍມີແຕ່ວ່າຂ້າມາ. ດຽວບ້ານໄປກິນເດີໂຕເດີ ອາຈານສອງຄົນນີ້ບໍ່ກິນ M100 ບໍ່? ຖາມເຂົາອອກໄປ ອ້າຍບໍ່ກິນ M100 ບໍ່ ຊື້ຊ່ອຍນະ 12 ຂວດ ໄປ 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 ໄປໂລດ ມຶງຢ່າອາຍ ເຂົາອົດ ໃຊ່ລະ ເດ້ ຫ້ອງເຂົາອົດ ເຮົານະ ບໍ່ເມື່ອຍບໍ່ຊ່າງເອີຍ ບໍ່ໄດ້ຍິນກັນນະ ໄປໂລດ ອ້າຍບໍ່ຊື້ M100 ບໍ່ ບໍ່ເມື່ອຍບໍ່ຕິ ຊື້ M100 ຊ່ອຍແດ່ ຊື້ M100 ຊ່ອຍນ້ອງແດ່ ນ້ອງບໍ່ຂາຍ M100 ໄປຖາມໃກ້ໆ ບໍ່ທ້ອງ ມັນທ້ອງອາຍບໍ່ ຢ້ານ ອາຍ ອາຍຫຍັງນີ້ ໄປຖາມມາໃກ້ໆ ບໍ່ເມື່ອຍບໍ່ ເຮັດວຽກນະ ບໍ່ຊື້ M100 ບໍ່ ຊິກະວ່າຊີ້ລະ. ເອົາອໍໂຕ້ໄປນຳເດີ ຄັນອາຍເດີ. ມັນອາຍ ບໍ່ຕິມັນເນາະ ເວົ້າຜູ້ສາວ ຄິດແຕ່ຕໍ່ເປັນຜູ້ສາວກໍອາຍຄືກັນ ເອີ ອາຍຜູ້ສາວເນາະ. ອັນນີ້ໃຜຜູ້ບ່າວວ່າຊື້ຊ່ອຍບໍ່ນະ? ມື້ໜ້າກ່ອນລະວ່າ. ໂອ້ ເຮົາຜູ້ບ່າວເນາະ ມື້ໜ້າກ່ອນຜູ້ບ່າວ. ໂຕ ຢ່າເຮັດ ມາລູກ ມາພີ້ ມາພີ້ ມາ ເອົາມາພີ້ ມາ ເອົາມາພີ້ ມາພີ້ ມາພີ້ ເອີ ໂອ້ຍ ໄປ ໄປ ຍັງມັນໄກນີ້ ລົດໄປ ເອີ ສະໂອນເຮົາດຽວໃກ້ຢູ່ນີ້ ໄປໃສ ມັນເອົາມາກະທັນນີ້ ເອີນະ ໄປໂລດນະ ເອີ ໂຕ ມາພີ້ ມາພີ້ ມາ ມາ ເອີ ເອົາມາ ເອີ ອັນນັ້ນ ຫ້ອງໄປເຈົ້າຂາຍ M100 ບໍ່ ຫ້ອງໃຫ້ພວກຄ່ຳແລ້ວເນາະ. ໄປແລ້ວພີ່ນ້ອງ ຄລິບນີ້ກໍໄດ້ ມາຂາຍປີ້ງຂາຍຈ້າມຄືເກົ່າເດີພີ່ນ້ອງເດີ. ພໍ້ກັນຄລິບໜ້າ ຄ່ອຍໄປຄ່ອຍມາເດີ ພໍ່ເດີ ເນາະ ນຳເດີ ຄ່ອຍໄປ ເບິ່ງລົດເບິ່ງລາງດີໆ ເບິ່ງໄດ້ລົດໄດ໋. ອໍໂຕ້ນີ້ກໍຕິ ແຕ່ບໍ່ເຕັງເຄງນະ ແຖມອັນນີ້ໄປ ເບິ່ງລົດເບິ່ງລາງດີໆ.